ເມື່ອເວົ້າເຖິງວັນທີ 20 ມັງກອນໃນສັງຄົມລາວເຮົາ ແມ່ນເວົ້າເຖິງວັນສ້າງຕັ້ງກອງທັບປະຊາຊົນລາວ, ເຊິ່ງເລີ່ມແຕ່ 20 ມັງກອນປີ 1949 ຫາທີ 20 ມັງກອນ 2026 ນີ້ ກອງທັບປະຊາຊົນລາວມີອາຍຸຄົບຮອບ 77 ປີພໍດີ ແລະ ເນື່ອງໃນໂອກາດວັນຄົບຮອບ 77 ປີ ວັນສ້າງຕັ້ງກອງທັບປະຊາຊົນລາວ, ສະຫາຍ ພົນຈັດຕະວາ ແກ້ວສຸວັນ ພາງພິລາວົງ ກຳມະການຄະນະພັກກະຊວງປ້ອງກັນປະເທດ, ຫົວໜ້າກົມໂຄສະນາອົບຮົມ, ກົມໃຫຍ່ການເມືອງກອງທັບ ໄດ້ຕາງໜ້າໃຫ້ກະຊວງປ້ອງກັນປະເທດ ເລົ່າຫວນຄືນມູນເຊື້ອການກຳເນີດ ແລະ ເຕີບໃຫຍ່ຂະຫຍາຍຕົວຂອງກອງທັບປະຊາຊົນລາວ. ແລະ ໃນປີ 2025 ນີ້ ກອງທັບປະຊາຊົນລາວໄດ້ມີຜົນງານທີ່ພົ້ນເດັ່ນສຳຄັນຫຼາຍດ້ານ. ເຈົ້າ ສະບາຍດີ. ຂ້າພະເຈົ້າ ພົນຈັດຕະວາ ແກ້ວສຸວັນ ກຳມະການຄະນະພັກກະຊວງປ້ອງກັນປະເທດ, ຫົວໜ້າກົມໂຄສະນາອົບຮົມ, ກົມໃຫຍ່ການເມືອງກອງທັບ. ເມື່ອເວົ້າເຖິງວັນທີ 20 ມັງກອນ ຢູ່ໃນສັງຄົມລາວພວກເຮົາກໍແມ່ນເວົ້າເຖິງວັນສ້າງຕັ້ງກອງທັບປະຊາຊົນລາວ, ຊຶ່ງສ້າງຕັ້ງຂຶ້ນໃນວັນທີ 20 ມັງກອນ 1949, ວັນທີ 20 ມັງກອນ 2026 ປີນີ້ກໍພໍດີຄົບຮອບອາຍຸ 77 ປີ. ດັ່ງນັ້ນ ຂ້າພະເຈົ້າຂໍຫວນຄືນຄວາມເປັນມາຂອງ 20 ມັງກອນໂດຍສັງເຂບ ດັ່ງນີ້ ຄືໃນທ້າຍສະຕະວັດທີ 19 ຫາຕົ້ນສະຕະວັດທີ 20 ພວກລ່າເມືອງຂຶ້ນຝຣັ່ງໄດ້ເຂົ້າມາຮຸກຮານ ແລະ ຍຶດຄອງລາວ ຄັ້ງທີໜຶ່ງ ແຕ່ປີ 1893 ຮອດປີ 1945. ຕະຫຼອດໄລຍະເວລາທີ່ຈັກກະພັດຝຣັ່ງຮຸກຮານປົກຄອງລາວນັ້ນ, ປະຊາຊົນລາວບັນດາເຜົ່າສຸດທີ່ຫຍຸ້ງຍາກລຳບາກ, ບໍ່ມີສິດເສລີພາບ. ຍິ່ງໄປກວ່ານັ້ນ, ປະຊາຊົນຍັງປະເຊີນກັບໄພອຶດຫິວ, ກືກໜັງສື, ໂລກລະບາດ ແລະ ໄພສັງຄົມເກີດຂຶ້ນຢ່າງໜັກໜ່ວງ. ຍ້ອນທົນຕໍ່ການກົດຂີ່ຂູດຮີດຂອງພວກຈັກກະພັດບໍ່ໄດ້, ປະຊາຊົນລາວບັນດາເຜົ່າຈຶ່ງພ້ອມກັນລຸກຂຶ້ນຕໍ່ສູ້. ເດັ່ນກວ່າໝູ່ແມ່ນຂະບວນການຕໍ່ສູ້ຂອງພໍ່ກະດວດ, ອົງແກ້ວ, ອົງກຸມມະດຳ, ເຈົ້າຟ້າປັດໄຈ, ເຈົ້າຟ້າເມືອງສິງ ແລະ ອື່ນໆ. ແຕ່ວ່າຂະບວນການຕໍ່ສູ້ດັ່ງກ່າວບໍ່ໄດ້ຮັບໄຊຊະນະ. ປັດໄຈສຳຄັນກໍຍ້ອນຂາດພັກນຳພາ. ຍ້ອນອິດທິພົນຂອງມະຫາໄຊຊະນະເດືອນຕຸລາຂອງປະເທດຣັດເຊຍ ແລະ ຄວາມເຂັ້ມແຂງຂອງກອງທັບແດງສະຫະພາບໂຊວຽດ ທີ່ແຜ່ອິດທິພົນລົງຮອດເຂດອາຊີຕາເວັນອອກສຽງໃຕ້, ຍ້ອນນ້ຳໃຈຮັກຊາດອັນດູດດື່ມຂອງປະຊາຊົນລາວ ເຮັດໃຫ້ປະຊາຊົນລາວພ້ອມກັນລຸກຮືຂຶ້ນຍຶດອຳນາດຈາກຂຸນເສິກຍີ່ປຸ່ນ ແລະ ລ່າເມືອງຂຶ້ນຝຣັ່ງ, ປະກາດເອກະລາດໃນວັນທີ 12 ຕຸລາ 1945. ໃນປີ 1946 ພວກລ່າເມືອງຂຶ້ນຝຣັ່ງໄດ້ກັບຄືນມາຮຸກຮານລາວເປັນຄັ້ງທີສອງ ພາຍໃຕ້ການນຳພາຂອງພັກຄອມມິວນິດຈີນ. ປະຊາຊົນລາວບັນດາເຜົ່າໄດ້ສືບຕໍ່ດຳເນີນການຕໍ່ສູ້ຕ້ານການຮຸກຮານຂອງພວກລ່າເມືອງຂຶ້ນຝຣັ່ງ. ເດັ່ນກວ່າໝູ່ກໍແມ່ນບັ້ນຮົບປ້ອງກັນຕົວເມືອງທ່າແຂກ ໃນວັນທີ 21 ມີນາ 1946 ພາຍໃຕ້ການບັນຊາຂອງສະເດັດສຸພານຸວົງ. ໃນໄລຍະປີ 1946 ຮອດປີ 1949 ປະຕິບັດຕາມແນວທາງການຕໍ່ຕ້ານຍືດເຍື້ອຍາວນານເດັດຂາດມີໄຊຂອງພັກ, ທຸກກຳລັງໄດ້ຫັນລົງສູ່ຊົນນະບົດ, ສ້າງເຂດທີ່ໝັ້ນ, ກໍ່ສ້າງຮາກຖານໃນໝູ່ປະຊາຊົນ, ປຸກລະດົມຂົນຂວາຍປະຊາຊົນ, ກໍ່ສ້າງກຳລັງປະກອບອາວຸດຢູ່ທ້ອງຖິ່ນ, ປະຕິບັດຍຸດທະສາດສົງຄາມກອງຫຼອນ. ໄລຍະນີ້ສົງຄາມກອງຫຼອນໄດ້ປາກົດຕົວຂຶ້ນຢູ່ຫຼາຍທ້ອງຖິ່ນ ແລະ ການຈັດຕັ້ງກຳລັງປະກອບອາວຸດໄດ້ຮັບການສ້າງຕັ້ງຂຶ້ນຢ່າງລຽນຕິດ ເຊັ່ນ ສ້າງຕັ້ງກອງຟ້າງຸ່ມຢູ່ວຽງຈັນໃນເດືອນ 1 ປີ 1947, ສ້າງຕັ້ງກອງໄຊຈັກກະພັດຢູ່ພາກໃຕ້ໃນເດືອນ 5 ປີ 1947, ສ້າງຕັ້ງກອງປັດໄຈຢູ່ຊຽງຂວາງໃນເດືອນ 4 ປີ 1948, ສ້າງຕັ້ງກອງໄຊເສດຖາຢູ່ພາກກາງເດືອນ 10 ປີ 1948, ສ້າງຕັ້ງຄະນະຕະລຸມບອນລາວເໜືອ ແລະ ກອງໂຄສະນາປະກອບອາວຸດເລກທີ 12 15 ໃນປີ 1948. ຈາກສະພາບແວດລ້ອມດັ່ງກ່າວ, ໂດຍປະຕິບັດຕາມຄຳສັ່ງຂອງສູນກາງພັກຄອມມິວນິດອິນໂດຈີນ, ຊີ້ນຳໂດຍກົງໃຫ້ສະຫາຍໄກສອນ ພົມວິຫານ ກະກຽມສ້າງຕັ້ງກຳລັງປະຕິວັດ ໂດຍມີພັກຄອມມິວນິດນຳພາ. ຜ່ານການຈັດຕັ້ງເຄື່ອນໄຫວໂຄສະນາປຸກລະດົມຂົນຂວາຍ ກໍ່ສ້າງກຳລັງປະກອບອາວຸດ, ພາຍຫຼັງກະກຽມຄວາມພ້ອມທຸກດ້ານ, ມາຮອດຕອນເຊົ້າວັນທີ 20 ມັງກອນ 1949 ຢູ່ເຂດທີ່ໝັ້ນຖ້ຳແມ, ເຂດເລົ້າຮຸ່ງພຽງສາ, ເມືອງຊຽງຄໍ້ ແຂວງຫົວພັນ, ສ ະຫາຍໄກສອນ ພົມວິຫານ ໄດ້ປະກາດສ້າງຕັ້ງກອງລາຊະວົງຂຶ້ນຢ່າງເປັນທາງການ, ໂດຍມີທ່ານ ເພັດສະວົງ ເປັນຫົວໜ້າການທະຫານ, ແລ້ວກໍມີທ່ານ ສີສະຫວາດ ແກ້ວບຸນພັນ ເປັນຫົວໜ້າການເມືອງ ແລະ ທ່ານ ຄຳມູນ ເປັນຮອງຜູ້ບັນຊາການ. ແລະ ໃນມື້ດຽວກັນນັ້ນ, ພາຍໃຕ້ການນຳພາອັນແທດເຖິງຂອງສາຂາພັກຄອມມູນິດອິນໂດຈີນ ປະຈຳແຄວ້ນລາວ ໄດ້ຈັດຕັ້ງກອງປະຊຸມໂດຍເອົາສະຖານທີ່ກອງລາຊະວົງເປັນບ່ອນປະຊຸມ ແລະ ໄດ້ປະກາດສ້າງຕັ້ງກອງທັບລາວອິດສະຫຼະຢ່າງເປັນທາງການ, ໂດຍແມ່ນສະຫາຍໄກສອນ ພົມວິຫານ ເປັນຜູ້ປະກາດສ້າງຕັ້ງ ເປັນຜູ້ບັນຊາໂດຍກົງ. ຖັດຈາກນັ້ນມາກໍໄດ້ປະກາດຮັບເອົາບັນດາກອງເອກະລາດອື່ນໆ ເຊັ່ນ ກອງໄຊຈັກກະພັດ, ກອງຟ້າງຸ່ມ, ກອງປັດໄຈ, ກອງໄຊເສດຖາ ໂຮມເປັນກອງທັບລາວອິດສະຫຼະ. ນັບແຕ່ນັ້ນມາ ວັນທີ 20 ມັງກອນ ຈຶ່ງກາຍເປັນວັນປະຫວັດສາດແຫ່ງການກຳເນີດຂອງກອງທັບປະຊາຊົນລາວມາຈົນຮອດຊຸມື້ນີ້. ໃນຊຸມປີຜ່ານມານັ້ນ, ກະຊວງປ້ອງກັນປະເທດຂອງເຮົາໄດ້ຈັດຕັ້ງວຽກງານປ້ອງກັນຊາດດ້ວຍຄວາມຮັບຜິດຊອບສູງ ແລະ ເຮັດສຳເລັດໜ້າທີ່ການເມືອງຂອງຕົນຢ່າງໜ້າເພິ່ງພໍໃຈ. ເຖິງວ່າຈະພົບກັບຄວາມຫຍຸ້ງຍາກ, ອຸປະສັກແດ່, ແຕ່ພາຍໃຕ້ການຊີ້ນຳນຳພາໂດຍກົງ, ເດັດຂາດ ແລະ ຮອບດ້ານຂອງພັກ, ມີການສົມທົບແໜ້ນກັບພາກສ່ວນກ່ຽວຂ້ອງ ແລະ ຄວາມພະຍາຍາມບຸກບືນສູ້ຊົນຂອງຄະນະພັກແຕ່ລະຂັ້ນ ແລະ ການສະໜັບສະໜູນຈາກບັນດາຂະແໜງການຕ່າງໆ ກໍຄືບັນດາປະເທດເພື່ອນມິດຍຸດທະສາດ ຈຶ່ງເຮັດໃຫ້ພວກເຮົາຮັບປະກັນໃຫ້ປະເທດຊາດມີສະຖຽນລະພາບທາງດ້ານການເມືອງຢ່າງໜັກແໜ້ນ, ສັງຄົມມີຄວາມສະຫງົບໂດຍພື້ນຖານ, ສ້າງເງື່ອນໄຂອຳນວຍຄວາມສະດວກໃຫ້ແກ່ການພັດທະນາເສດຖະກິດສັງຄົມໄດ້ດຳເນີນໄປຢ່າງຕໍ່ເນື່ອງ. ນອກຈາກນັ້ນ, ພວກເຮົາຍັງໄດ້ສຸມໃສ່ຄົ້ນຄວ້າປັບປຸງຄືນແຜນຍຸດທະສາດປ້ອງກັນ ສປປ ລາວ ແລະ ນິຕິກຳອື່ນໆທີ່ກ່ຽວຂ້ອງ ເພື່ອໃຫ້ສອດຄ່ອງກັບສະພາບການໃໝ່, ເປັນບ່ອນອີງໃຫ້ແກ່ການຈັດຕັ້ງປະຕິບັດ ແລະ ເພີ່ມຄວາມສັກສິດໃນການຄຸ້ມຄອງເຂດຍຸດທະສາດປ້ອງກັນຊາດ ໃຫ້ຖືກກັບທ່າສະໜາມປ້ອງກັນຊາດທີ່ໄດ້ກຳນົດໄວ້, ຕິດພັນກັບວຽກຈັດຕັ້ງ, ຈັດວາງ, ຊັບຊ້ອນສະຖານທີ່ຂອງຫົວໜ່ວຍກົມກອງທະຫານຈຳນວນໜຶ່ງຄືນໃໝ່ ເພື່ອເສີມຄວາມເຂັ້ມແຂງໃຫ້ການກຽມພ້ອມເຮັດສຳເລັດໜ້າທີ່ປ້ອງກັນຊາດຢູ່ແຕ່ລະທິດຍຸດທະສາດຂອງປະເທດ. ໄດ້ຈັດຕັ້ງປະຕິບັດແຜນການກໍ່ສ້າງເຂດແນວຫຼັງຍຸດທະສາດ ຕິດພັນກັບພັດທະນາກຸ່ມບ້ານລຽບຕາມຊາຍແດນ ທາງທິດແນວຫຼັງຍຸດທະສາດຢ່າງມີຈຸດສຸມ ແລະ ບັນລຸໄດ້ຕາມຄາດໝາຍທີ່ວາງໄວ້, ອັນໄດ້ເຮັດໃຫ້ບໍລິເວນດັ່ງກ່າວໄດ້ຮັບການພັດທະນາ, ຊີວິດການເປັນຢູ່ຂອງປະຊາຊົນດີຂຶ້ນກວ່າເກົ່າ. ສຳຄັນແມ່ນສາມາດເຮັດໃຫ້ເຂດດັ່ງກ່າວມີຄວາມສະຫງົບ, ມີຄວາມເປັນລະບຽບຮຽບຮ້ອຍໂດຍພື້ນຖານ. ເວົ້າອີກບັນຫາໜຶ່ງທີ່ມັນເດັ່ນ ແລະ ກໍເປັນສິ່ງທີ່ໜ້າເພິ່ງພໍໃຈສຳລັບກອງທັບພວກເຮົາໃນປີຜ່ານມາ, ໂດຍສະເພາະປີ 2025 ນັ້ນ, ກອງທັບພວກເຮົາກໍໄດ້ເປັນກຳລັງໜຶ່ງທີ່ເຂັ້ມແຂງ, ປະກອບສ່ວນຢ່າງຕັ້ງໜ້າເຂົ້າໃນການຈັດຕັ້ງສະເຫຼີມສະຫຼອງສາມວັນປະຫວັດສາດຂອງຊາດ, ນັ້ນກໍຄືວັນສ້າງຕັ້ງພັກປະຊາຊົນປະຕິວັດລາວຄົບຮອບ 70 ປີ, ວັນສະຖາປະນາ ສປປ ລາວ ຄົບຮອບ 50 ປີ ແລະ ວັນເກີດປະທານໄກສອນຄົບຮອບ 105 ປີ. ອັນນີ້ ຜົນງານດັ່ງກ່າວນີ້ ມັນກໍເປັນສິ່ງໜຶ່ງທີ່ເອກອ້າງໃຫ້ແກ່ກອງທັບພວກເຮົາ. ນອກຈາກນັ້ນແລ້ວກໍຍັງມີວຽກງານປິ່ນອ້ອມອື່ນໆອີກ ທີ່ວ່າກອງທັບພວກເຮົາໄດ້ປະກອບສ່ວນ. ອັນນັ້ນຂໍສັງລວມຄືແນວນັ້ນເນາະ ສຳລັບຜົນງານປີຜ່ານມາ. ກ່ຽວກັບການຈັດຕັ້ງຜັນຂະຫຍາຍມະຕິກອງປະຊຸມໃຫຍ່ຄັ້ງທີ 12 ຂອງພັກ ທີ່ທາງຜູ້ແທນກອງປະຊຸມໄດ້ລົງມະຕິຮັບຮອງເອົານັ້ນ, ພວກເຮົາກໍຖືວ່າເປັນສິ່ງທີ່ມີຄວາມໝາຍສຳຄັນຍິ່ງ ສຳລັບການຈັດຕັ້ງປະຕິບັດໜ້າທີ່ຂອງກອງທັບພວກເຮົາ. ຜ່ານມາ, ແນວທາງນະໂຍບາຍກ່ຽວກັບວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບ ທີ່ກອງປະຊຸມໃຫຍ່ແຕ່ລະຄັ້ງໄດ້ກຳນົດອອກມານັ້ນ, ກະຊວງປ້ອງກັນປະເທດພວກເຮົາກໍໄດ້ຖືເປັນເຂັມທິດ ເພື່ອຊີ້ຊ່ອງເຍືອງທາງໃຫ້ແກ່ການຈັດຕັ້ງປະຕິບັດໜ້າທີ່ການເມືອງຂອງຕົນ. ເພື່ອເຮັດໃຫ້ມະຕິດັ່ງກ່າວໄດ້ຮັບການຈັດຕັ້ງປະຕິບັດເຂົ້າສູ່ຊີວິດຕົວຈິງໃນທົ່ວກະຊວງປ້ອງກັນປະເທດ ກໍຄືທົ່ວກອງທັບ, ຄະນະພັກກະຊວງປ້ອງກັນປະເທດ ໄດ້ນຳເອົາມະຕິດັ່ງກ່າວມາຜັນຂະຫຍາຍເປັນສີ່ໜ້າທີ່ໃຫຍ່ 26 ແຜນງານ. ບັນດາໜ້າທີ່ ແລະ ແຜນງານດັ່ງກ່າວ ພວມໄດ້ຮັບການຈັດຕັ້ງເຊື່ອມຊຶມຜັນຂະຫຍາຍລົງສູ່ຮາກຖານກົງກອງໃນທົ່ວກອງທັບ, ເປັນຕົ້ນແມ່ນໜ້າທີ່ຮັບປະກັນເຮັດໃຫ້ປະເທດຊາດມີຄວາມສະຫງົບ, ໜ້າທີ່ປັບປຸງກໍ່ສ້າງກຳລັງ, ໜ້າທີ່ຮັບປະກັນດ້ານພະລາທິການເຕັກນິກ ແລະ ອາວຸດກະສຸນ ແລະ ໜ້າທີ່ພົວພັນຮ່ວມມືກັບສາກົນ. ແຕ່ໜ້າທີ່ແຕ່ລະຢ່າງນັ້ນກໍຍັງມີແຜນງານລະອຽດຕື່ມ, ເອີ້ນວ່າເປັນ 26 ແຜນງານເນາະ. ອັນນີ້ເຂົາຈະບໍ່ໄດ້ລົງເລິກລະອຽດ. ໄປພ້ອມໆກັນນັ້ນ, ການຈັດຕັ້ງປະຕິບັດໜ້າທີ່ການເມືອງຂອງກະຊວງປ້ອງກັນປະເທດ, ພວກເຮົາຍັງຖືເປັນສຳຄັນໃນການຈັດຕັ້ງຂະບວນການແຂ່ງຂັນຍ້ອງຮັກຊາດ ແລະ ພັດທະນາເນາະ, ຂະບວນການແຂ່ງຂັນຍ້ອງຍໍຮັກຊາດ ແລະ ພັດທະນາ ຢູ່ໃນກະຊວງ ກໍຄືໃນທົ່ວກອງທັບ. ຖືເອົາຂະບວນການດັ່ງກ່າວເປັນການຕິດຕາມ, ກວດກາ ແລະ ຊຸກຍູ້ການຈັດຕັ້ງປະຕິບັດໜ້າທີ່ວຽກງານວິຊາສະເພາະຂອງແຕ່ລະພາກສ່ວນ ໃຫ້ໄດ້ຮັບໝາກຮັບຜົນດີຂຶ້ນເປັນກ້າວໆ. ໂດຍປະຕິບັດຕາມແນວທາງນະໂຍບາຍການຕ່າງປະເທດຂອງພັກເຮົາ, ຮັກສາ ແລະ ເສີມຂະຫຍາຍມູນເຊື້ອຄວາມສາມັກຄີ, ການພົວພັນຮ່ວມມືກັບປະເທດເພື່ອນມິດຍຸດທະສາດ, ກະຊວງປ້ອງກັນປະເທດ ສປປ ລາວ ພວກເຮົາໄດ້ສືບຕໍ່ເສີມຂະຫຍາຍສາຍພົວພັນມິດຕະພາບອັນຍິ່ງໃຫຍ່ຂອງສາມັກຄີພິເສດ ແລະ ການຮ່ວມຮູ້ຮອບດ້ານການເປັນຄູ່ຮ່ວມມືຍຸດທະສາດກັບປະເທດ ສສ ຫວຽດນາມ. ສຳລັບ ສປ ຈີນ, ໂດຍປະຕິບັດຕາມແນວທາງພົວພັນຄູ່ຮ່ວມມືຍຸດທະສາດໝັ້ນຄົງຍາວນານ ບົນຈິດໃຈບ້ານໃກ້ເຮືອນຄຽງທີ່ດີ, ຄູ່ຮ່ວມມືທີ່ດີ, ເພື່ອນທີ່ດີ ແລະ ສະຫາຍທີ່ດີ, ພ້ອມກັນສະໜັບສະໜູນແນວຄິດປະທານ ສີຈິ້ນຜິງ ໜຶ່ງແລວໜຶ່ງເສັ້ນທາງ ລາວ-ຈີນ, ຈີນ-ລາວ ໝັ້ນຄົງຍາວນານຕະຫຼອດໄປນັ້ນ, ກອງທັບປະຊາຊົນລາວໄດ້ມີການພົວພັນຮ່ວມມືຫຼາຍຂົງເຂດວຽກງານກັບກອງທັບປົດປ່ອຍປະຊາຊົນຈີນເຊັ່ນກັນ. ພວກເຮົາຍັງໄດ້ເພີ່ມທະວີຮັດແໜ້ນສາຍພົວພັນຮ່ວມມືກັບກອງທັບສະຫະພັນຣັດເຊຍ, ພົວພັນຮ່ວມມືກັບກອງທັບບັນດາປະເທດສັງຄົມນິຍົມອ້າຍນ້ອງອື່ນໆ ເຊັ່ນ ສ ກູບາ, ສປປ ເກົາຫຼີ ແລະ ສ ເບລາຣຸສ ເພື່ອຮັກສາສາຍພົວພັນມິດຕະພາບອັນເປັນມູນເຊື້ອການພົວພັນດ້ານການເມືອງ, ການທະຫານ ບົນພື້ນຖານຄວາມໄວ້ເນື້ອເຊື່ອໃຈ, ການສະໜັບສະໜູນຊ່ວຍເຫຼືອຊຶ່ງກັນແລະກັນ, ຖານເພື່ອນມິດຮ່ວມອຸດົມການສັງຄົມນິຍົມ. ນອກຈາກນັ້ນ, ພວກເຮົາກໍຍັງຮັກສາສາຍພົວພັນມິດຕະພາບກັບກອງທັບບັນດາປະເທດອາຊຽນ ແລະ ກອງທັບປະເທດອື່ນໆໃນໂລກອີກ. ກອງທັບປະຊາຊົນລາວໄດ້ກຳເນີດຂຶ້ນໃນວັນທີ 20 ມັງກອນ 1949 ຖືເປັນເຫດການປະຫວັດສາດ ແລະ ເປັນບາດລ້ຽວສຳຄັນໃນປະຫວັດສາດແຫ່ງການປະຕິວັດຕໍ່ສູ້ປົດປ່ອຍຊາດລາວຂອງພວກເຮົາ. ມາຮອດປັດຈຸບັນ, ກອງທັບປະຊາຊົນລາວມີອາຍຸຄົບຮອບ 77 ປີພໍດີ. ການຈັດຕັ້ງລະນຶກວັນສ້າງຕັ້ງກອງທັບປະຊາຊົນລາວຄົບຮອບ 77 ປີ ແມ່ນມີຄວາມໝາຍສຳຄັນຍິ່ງ, ຊຶ່ງໄດ້ຈັດຂຶ້ນໃນທ່າມກາງບັນຍາກາດທີ່ທົ່ວພັກ, ທົ່ວລັດ, ກຳລັງປະກອບອາວຸດ ແລະ ປວງຊົນລາວບັນດາເຜົ່າ ຈັດຕັ້ງສະເຫຼີມສະຫຼອງ ກໍຄືວັນສະຖາປະນາ ສປປ ລາວ ຄົບຮອບ 50 ປີ, ວັນເກີດປະທານໄກສອນຄົບຮອບ 105 ປີ ແລະ ວັນສ້າງຕັ້ງພັກຄົບຮອບ 70 ປີ. ພິເສດແມ່ນໃນໂອກາດທີ່ປວງຊົນລາວທັງຊາດຍັງພວມມີຄວາມເບີກບານມ່ວນຊື່ນ ແລະ ເອກອ້າງທະນົງໃຈເປັນຢ່າງຍິ່ງຕໍ່ຜົນສຳເລັດຂອງກອງປະຊຸມໃຫຍ່ຜູ້ແທນທົ່ວປະເທດຂອງພັກປະຊາຊົນປະຕິວັດລາວຄັ້ງທີ 12 ຊຶ່ງຈັດຕັ້ງຂຶ້ນ ແລະ ປິດລົງໃນຕົ້ນເດືອນມັງກອນ 2026 ນີ້. ດ້ວຍຄວາມຮັບຮູ້ເຂົ້າໃຈເຖິງສະພາບ ບົດບາດຄວາມສຳຄັນຂອງກອງທັບໃນໄລຍະໃໝ່, ກອງທັບເຮົາຍິ່ງຕ້ອງໄດ້ເພີ່ມທະວີຮັກສາມູນເຊື້ອອັນສະຫງ່າງາມຂອງຕົນ, ກໍຄືການເພີ່ມທະວີຄວາມເອົາໃຈໃສ່ ປັບປຸງກໍ່ສ້າງກຳລັງກອງທັບປະຊາຊົນລາວໃຫ້ນັບມື້ເຕີບໃຫຍ່ເຂັ້ມແຂງ, ປະຕິບັດພາລະບົດບາດໜ້າທີ່ເປັນກຳລັງອັນແຫຼມຄົມຂອງພັກ, ເປັນກຳລັງທີ່ຈົງຮັກພັກດີຕໍ່ສິດຜົນປະໂຫຍດລວມຂອງພັກ, ຂອງຊາດ ແລະ ປະຊາຊົນລາວບັນດາເຜົ່າ, ເປັນເຈົ້າການປົກປັກຮັກສາໝາກຜົນຂອງການປະຕິວັດ, ປົກປັກຮັກສາລະບອບໃໝ່ໄວ້ໃຫ້ໝັ້ນຄົງຕະຫຼອດໄປ. ໃນໂອກາດວັນສ້າງຕັ້ງກອງທັບປະຊາຊົນລາວຄົບຮອບ 77 ປີ, ວັນທີ 20 ມັງກອນ 1949 ຫາວັນທີ 20 ມັງກອນ 2026 ນີ້, ໂດຍປະຕິບັດຕາມຄຳແນະນຳຂອງຄະນະໂຄສະນາອົບຮົມສູນກາງພັກ ແລະ ການຄົ້ນຄວ້າຕົກລົງຂອງຄະນະພັກກະຊວງປ້ອງກັນປະເທດ, ກົມໃຫຍ່ການເມືອງກອງທັບ ໄດ້ມີຄຳສັ່ງແນະນຳໃຫ້ບັນດາກຳລັງຫຼວງ, ກຳລັງທ້ອງຖິ່ນ, ທັງບັນດາຫົວໜ່ວຍອົງການກົມກອງອ້ອມຂ້າງສູນກາງ ໃຫ້ພ້ອມກັນຈັດຕັ້ງຂະບວນການຫຼາຍດ້ານ ເພື່ອເຮັດແນວໃດກະກຽມເຂົ້າສູ່ການສະເຫຼີມສະຫຼອງວັນສ້າງຕັ້ງກອງທັບປີນີ້ ໃຫ້ມີບັນຍາກາດຟົດຟື້ນມ່ວນຊື່ນ, ໃຫ້ມີການສ່ວນຮ່ວມຂອງມວນຊົນທຸກພາກສ່ວນ, ພິເສດ ແລ້ວກໍສະເໜີ ຫຼືວ່າມອບໃຫ້ບັນດາກົມກອງຈັດຕັ້ງການແຂ່ງຂັນການອອກແຮງງານລວມໝູ່, ຈັດຕັ້ງແຂ່ງຂັນສິລະປະວັນນະຄະດີ ຫຼືວ່າກິລາກາຍະກຳ ຕາມເງື່ອນໄຂຄວາມສາມາດຂອງກົມກອງທີ່ເຮັດໄດ້. ນອກຈາກນັ້ນແລ້ວ ກໍແຕ່ລະກົມກອງກໍຕ້ອງໄດ້ຈັດພິທີປາຖະກະຖາ ຫວນຄືນມູນເຊື້ອຜົນງານຂອງກອງທັບຄົບຮອບ 77 ປີ, ເພື່ອໃຫ້ພະນັກງານຄົນລຸ້ນໜຸ່ມໄດ້ຮັບຮູ້ເຊື່ອມຊຶມທາດແທ້ມູນເຊື້ອຂອງກອງທັບ, ຜົນງານຂອງກອງທັບເປັນຄືແນວໃດ. ນອກຈາກນັ້ນແລ້ວ ໂດຍສະເພາະພວກເຮົາຢູ່ໃນບັນດາອົງການກົມກອງອ້ອມຂ້າງກະຊວງນີ້ ກໍໄດ້ພ້ອມກັນຈັດຕັ້ງກິດຈະກຳອື່ນໆຂຶ້ນ ເຊັ່ນວ່າ ການຈັດຕັ້ງພິທີຮັບການອວຍພອນຈາກບັນດາກະຊວງທະບວງກົມຕ່າງໆ, ບັນດາອົງການຈັດຕັ້ງທັງພາກລັດເອກະຊົນເນາະ, ກໍໄດ້ມາອວຍໄຊພອນສະໜັບສະໜູນໃຫ້ກຳລັງໃຈແກ່ກອງທັບ. ທັງຄະນະພັກຄະນະນຳກະຊວງກໍໄດ້ຈັດຕັ້ງກັນລົງໄປຢ້ຽມຢາມອວຍພອນບັນດາທ່ານອະດີດການນຳພັກລັດ, ອະດີດການນຳກະຊວງປ້ອງກັນປະເທດ ເພື່ອເປັນການໃຫ້ກຳລັງໃຈ, ເປັນການສະແດງຄວາມຮູ້ບຸນຄຸນຕໍ່ພວກເພິ່ນທີ່ໄດ້ອຸທິດເຫື່ອແຮງສະຕິປັນຍາ ຕໍ່ສູ້ນຳພາເອົາປະເທດຊາດຂອງພວກເຮົາກ້າວມາເຖິງປັດຈຸບັນນີ້. ແລະ ນອກຈາກນັ້ນ ບັນດາຄະນະພັກຄະນະນຳກະຊວງ ກໍຍັງໄດ້ຈັດຕັ້ງກັນລົງໄປຢ້ຽມຢາມອວຍພອນບັນດາສູນພະນັກງານນັກຮົບເສຍອົງຄະ ຢູ່ເຂດຕ່າງໆທີ່ຂຶ້ນກັບກະຊວງປ້ອງກັນປະເທດ, ໄປຢາມບ້ານຈັດສັນພະນັກງານບຳນານ ແລ້ວກໍໄປຢາມພະນັກງານນັກຮົບທີ່ໄດ້ຮັບບາດເຈັບຢູ່ຕາມໂຮງໝໍຕ່າງໆ. ສ່ວນວ່າຢູ່ບັນດາກົມກອງທ້ອງຖິ່ນຫັ້ນ ກໍທາງຄະນະພັກຄະນະນຳກົມໃຫຍ່ການເມືອງກໍໄດ້ຊີ້ນຳໃຫ້ຈັດຕັ້ງຄືກັນກັບຢູ່ພີ້ ແລະ ພິເສດ ມື້ວັນທີ 20 ມັງກອນ 2026 ຄືມື້ອື່ນນີ້ ຄະນະພັກຄະນະນຳກະຊວງປ້ອງກັນປະເທດກໍຈະໄດ້ພາກັນລົງໄປວາງພວງມາລາ ແລະ ກະຕ່າດອກໄມ້ ຢູ່ໜຶ່ງລະແມ່ນອະນຸສາວະລີນັກຮົບນິລະນາມ, ສອງມາກໍແມ່ນສຸສານນັກຮົບປະຕິວັດຢູ່ຫຼັກ 24, ສາມມາກໍແມ່ນສຸສານຮູບຫຼໍ່ຮູບປັ້ນຂອງປະທານໄກສອນ ພົມວິຫານ ເພື່ອເປັນການກົ້ມຫົວໄວ້ອາໄລ ແລະ ລຳລຶກເຖິງບຸນຄຸນຄຸນງາມຄວາມດີຂອງບັນດານັກຮົບປະຕິວັດ ຜູ້ໄດ້ເສຍສະຫຼະຊີວິດເລືອດເນື້ອ ເພື່ອປະເທດຊາດ, ເພື່ອເອກະລາດ, ເພື່ອຄວາມອຸດົມສົມບູນຂອງປະເທດຊາດ ແລະ ປະຊາຊົນລາວບັນດາເຜົ່າໃນປັດຈຸບັນ. ອັນນັ້ນຂ້າພະເຈົ້າສັງລວມບັນດາກິດຈະກຳ ກໍຄືວຽກງານຕ່າງໆທີ່ພວກເຮົາໄດ້ກະກຽມ ແລະ ອີກອັນໜຶ່ງ ຂ້າພະເຈົ້າຍັງບໍ່ໄດ້ເວົ້າເນາະ, ພວກເຮົາກໍຍັງໄດ້ຊີ້ນຳບັນພາກສ່ວນສື່ມວນຊົນຂອງກອງທັບພວກເຮົານີ້ ສະເພາະພາກສ່ວນກອງວາລະສານ, ກອງໜັງສືພິມ, ກອງໂທລະພາບ, ວິທະຍຸ ໃຫ້ພ້ອມກັນເຄື່ອນໄຫວລົງເກັບກຳຂ່າວ ການຈັດຕັ້ງກິດຈະກຳ, ການຈັດຕັ້ງສະເຫຼີມສະຫຼອງ ຢູ່ບັນດາຄ້າຍຄູ, ຢູ່ບັນດາກົມກອງທ້ອງຖິ່ນ, ກຳລັງຫຼວງ, ກຳລັງທ້ອງຖິ່ນຕ່າງໆນັ້ນ ທີ່ຄ້າຍຄູທະຫານພວກເຮົາໄດ້ຈັດຕັ້ງປະຕິບັດໃນໂອກາດອັນນີ້ ເພື່ອລາຍງານໃຫ້ແກ່ສັງຄົມ, ໃຫ້ແກ່ປະຊາຊົນໄດ້ຮັບຊາບ, ໄດ້ຮັບຮູ້ຕື່ມອີກ. ແລະ ໃນໂອກາດສະເຫຼີມສະຫຼອງວັນສ້າງຕັ້ງກອງທັບປະຊາຊົນລາວ ຄົບຮອບ 77 ປີທີ່ຈະມາເຖິງນີ້, ຂ້າພະເຈົ້າໃນນາມຄະນະພັກກະຊວງ, ກໍຕາງໜ້າພະນັກງານນັກຮົບຢູ່ທົ່ວຖັນແຖວ ອົງການ, ກົມກອງ, ກຳລັງຫຼວງ, ກຳລັງທ້ອງຖິ່ນ ຂໍສົ່ງຄຳອວຍໄຊໃຫ້ພອນໄປເຖິງທ່ານຜູ້ນຳພັກລັດ, ພະນັກງານປະຕິວັດອາວຸໂສ, ບຳນານ, ວີລະຊົນແຫ່ງຊາດ, ນັກຮົບແຂ່ງຂັນທັງໝົດ, ຂໍໃຫ້ຈົ່ງມີສຸຂະພາບເຂັ້ມແຂງ, ພະລານາໄມສົມບູນ, ມີຄວາມສຸກ, ຄວາມຈະເລີນ ແລະ ສືບຕໍ່ເປັນຄັນທຸງໃນການເຕົ້າໂຮມຄວາມສາມັກຄີ, ເປັນແບບເປັນຢ່າງໃຫ້ແກ່ລູກແກ່ຫຼານຜູ້ເກີດມາຍາຍຫຼັງ ໄດ້ສືບທອດພາລະກິດອັນສູງສົ່ງຂອງພວກທ່ານ. ຂໍຂອບໃຈ.